ໃນວິດີໂອນີ້ພວກເຮົາຈະມາສາທິດກ່ຽວກັບການເບິ່ງເລກພັດສະດຸໃນການສັ່ງຊື້ເຄື່ອງຈາກລາຊາດ້າ ແລ້ວເຮົາໄດ້ເລກພັດສະດຸເພື່ອຕິດຕາມເຄື່ອງເນາະເຈົ້າເນາະ. ກ່ອນອື່ນໝົດກໍຄືເຂົ້າແອັບລາຊາດ້າເນາະ. ສຳລັບຜູ້ໃດທີ່ຍັງບໍ່ທັນຮູ້ວິທີການສັ່ງຊື້ ສາມາດທີ່ຈະເບິ່ງວິດີໂອທີ່ຜ່ານມາໄດ້ເນາະ. ຍົກຕົວຢ່າງວ່າຂ້າພະເຈົ້ານີ້ສັ່ງຊື້ໄປແລ້ວເນາະ, ຂ້າພະເຈົ້າກົດໃສ່ບັນຊີເນາະ. ຢູ່ທາງດ້ານເທິງຈະເປັນລາຍການຕ່າງໆທີ່ຂ້າພະເຈົ້າເຄີຍສັ່ງຊື້ເຄື່ອງມາ, ສາມາດທີ່ຈະເບິ່ງເນາະ, ຢູ່ກົດໃສ່ດູລາຍການສັ່ງຊື້ທັງໝົດເນາະ, ເບິ່ງລາຍການສັ່ງຊື້ທັງໝົດເນາະ, ກົດໃສ່ເນາະ. ສຳລັບມັນມີບາງສິນຄ້າທີ່ຂ້າພະເຈົ້າຍົກເລີກ ຫຼືວ່າສັ່ງຊື້ແລ້ວກໍສົ່ງສຳເລັດ ຫຼືວ່າເຮົາສາມາດເບິ່ງຕິດຕາມໄດ້ເນາະ. ຍົກຕົວຢ່າງວ່າຂ້າພະເຈົ້າຈະກົດສິນຄ້າຕົວໃດຕົວໜຶ່ງເນາະ, ມັນກໍຂຶ້ນມາເປັນລາຍລະອຽດຂອງສິນຄ້ານັ້ນເນາະ. ແລ້ວກະທາງດ້ານລຸ່ມໂຕນີ້ນີ້ເປັນເລກທີ່ ມັນເອີ້ນວ່າເລກທີ່ສັ່ງຊື້ເດີເຈົ້າ, ມັນບໍ່ແມ່ນເລກທີ່ພັດສະດຸເນາະ, ຢ່າຫຼົງກັນເນາະ. ກະທາງດ້ານເທິງນີ້ສາມາດກົດໃສ່ໂຕຂົນສົ່ງນີ້ເນາະ, ມັນຈະມີເລກທີ່ຂົນສົ່ງໂຕນີ້ເນາະ, ເອີ້ນວ່າໝາຍເລກພັດສະດຸນີ້ເນາະ. ໂຕນີ້ເຮົາສາມາດກັອບປີ້ໄດ້. ໂຕນີ້ກໍຖືວ່າເປັນການຄົ້ນຫາເລກທີ່ພັດສະດຸທີ່ວ່າເຮົາສັ່ງຊື້ເຄື່ອງກັບລາຊາດ້າເນາະ.